ເຂື່ອນນ້ຳງຽບ 1 ມີການປ່ອຍນ້ຳສຸກເສີນ ເຮັດໃຫ້ຖ້ວມເຮືອນປະຊາຊົນຢູ່ແຖວເຂດລຸ່ມເຂື່ອນ. ເວລາປະມານ 1 ໂມງກາງຄືນຂອງວັນທີ 30 ກັນຍາ 2025 ນີ້ ແມ່ນທາງນ້ຳງຽບ 1 ນີ້ ມັນຈຳເປັນຕ້ອງໃນການປ່ອຍນ້ຳອອກຈາກເຂື່ອນ ເນື່ອງຈາກວ່າເພິ່ນຈະຮອງຮັບນ້ຳທີ່ຈະມາຈາກພາຍຸທີ່ຈະເຂົ້າທາງປະເທດລາວເຮົາເນາະ ແລະ ບັດນີ້ການປ່ອຍນ້ຳງຽບ 1 ຄັ້ງນີ້ແມ່ນເຮັດໃຫ້ຖ້ວມເຮືອນປະຊາຊົນທີ່ຢູ່ເຂດລຸ່ມນ້ຳເຂື່ອນເນາະ ແລະ ບ້ານທີ່ໄດ້ຮັບຜົນກະທົບຈາກການປ່ອຍນ້ຳເຂື່ອນ ແລະ ບ້ານທີ່ໄດ້ຮັບຜົນກະທົບຈາກການປ່ອຍເຂື່ອນນ້ຳງຽບ 1 ນີ້ແມ່ນມີບ້ານຫາດຍືນ ແລະ ບ້ານທ່າເຮືອ ທີ່ວ່າໄດ້ຮັບຜົນກະທົບ ຄືວ່າທາງເຮືອນປະຊາຊົນນີ້ແມ່ນໄດ້ຖ້ວມເນາະ ຫຼືວ່າກໍເສຍຫາຍໜັກເຕີບ ແລ້ວກໍທາງຜົນຜະລິດກໍຄືວ່າພວກແປງຜັກໄຮ່ນານີ້ກໍແມ່ນໄດ້ຖ້ວມໝົດເລີຍເນາະ. ນອກຈາກບ້ານຫາດຍືນ ແລະ ບ້ານທ່າເຮືອນີ້ແມ່ນຍັງມີບ້ານຊົມຊື່ນທີ່ວ່ານ້ຳແມ່ນກຳລັງຈະເລີ່ມຖ້ວມຂຶ້ນມາເນາະ ຖືວ່າປະລິມານນ້ຳກໍຄ່ອຍຂຶ້ນມາ ເພາະວ່າຈາກການປ່ອຍເຂື່ອນຂອງເພິ່ນຄັ້ງນີ້ເນາະ. ແລະ ເຖິງປັດຈຸບັນນີ້ທາງເຂື່ອນນ້ຳງຽບ 1 ເພິ່ນກໍຈະມີການລະບາຍນ້ຳມາ ເພື່ອຈະຮອງຮັບພາຍຸທີ່ຈະເຂົ້າມາອີກເນາະ. ແນວໃດກໍຕ້ອງຕິດຕາມສະຖານະການຕື່ມວ່າຈະເປັນແນວໃດ.